ອນໄພລັດ ເຊີນນັ່ງເວທີເລີຍເດີ. ວິຊາຄະນິດສາດ ມ.ຕົ້ນ ລາງວັນທີໜຶ່ງ ໄດ້ແກ່ທ້າວ ມັກມີພົດ ໄຊຊະນະ ຈາກນະຄອນຫຼວງວຽງຈັນ. ວິຊາຟີຊິກສາດ ມ.4 ທີໜຶ່ງ ໄດ້ແກ່ທ້າວ ຕິນົວ ເຢຍສົມມົວ ຈາກແຂວງຊຽງຂວາງ. ວິຊາເຄມີສາດ ມ.4 ອັນດັບໜຶ່ງ ໄດ້ແກ່ທ້າວ ທົງພໍ່ ໄຊຂົວ ຈາກແຂວງວຽງຈັນ. ຊັ້ນມັດທະຍົມສຶກສາຕອນປາຍ ວິຊາພາສາລາວວັນນະຄະດີ ອັນດັບໜຶ່ງ ໄດ້ແກ່ ນາງ ພຸດສະຫວັນ ແກ້ວອຸທາ ຈາກແຂວງຈຳປາສັກ.